ຄົນອື່ນໄດ້ເດ້ ສາມາດອັນປົກປ້ອງ ມີກ້າມ ລົດບໍ່ຈັນ ຄູ່ໂລດ ລົດບໍ່ຈັນບໍ່? ບໍ່ໃຊ່ແມ່ນ ຄົນກໍມາຢູ່ແຫຼະ ມາແລ້ວບັດນີ້ ທີມງານເຂົ້າມາຫຼາຍເດ້ ຍັງບໍ່ໄດ້ແມ່ນເບິດເທົ່ານີ້ເດ້ ຍັງມີອີກ ຍັງມີອີກ ບ່າວຈັນ ແລ້ວກໍບ່າວເພິ່ງ ບ່າວບຸນ ບ່າວ ບ່າວບຸນບ້ານປ່າ ບ້ານປ່າ ລຸງເຮີມ ບຸນສາລະວັນ ບ່າວຈຽງ ເຂົາຍັງ ບ່າວຈຽງ ເຂົ້າມາກັນແລ້ວ ເພິ່ນນອນຢູ່ນຳຊຸເຈົ້າເລີຍບໍ່? ແມ່ນ. ເພິ່ນບໍ່ໄດ້ນອນນຳແມ່ເພິ່ນບໍ່ຊະ ຍາມມື້ຄືນ? ບໍ່ ມີແຕ່ອ້າຍຫັ້ນແຫຼະ ມີແຕ່ອ້າຍລາວຫັ້ນແຫຼະນອນ ບາງເທື່ອກໍນອນ ບາງເທື່ອກໍບໍ່ໄດ້ນອນ. ອາຍຸຈັກປີ ອັນຜູ້ຊຸເຈົ້າລ້ຽງ? ມາພີ່ນ້ອງເອີຍ ບາດນີ້ເນາະ ມາລອງຊິມເມນູນ້ອງຈັນເນາະ. ມາພີ່ນ້ອງ ມາກິນຊີມືນ້ອງຈັນກ່ອນ. ໄປໃສ? ໄປທາງໃດລະ? ແຄ້ນ ໄດ້ແຄ້ນເຂົ້າບໍ່? ໄປເບິ່ງ ຊິມເບິ່ງດູນ້ອງເພິ່ນ ລະຫວ່າງແມ່ລາວກັບນ້ອງຈັນກັບນ້ອງຫົວ ໃຜເຮັດແຊບ? ແຊບ. ຕາຍ ມີໝ່ອງຕັ້ງແຊບ ບໍ່ລົ້ມບໍ່ເນາະ? ບໍ່ລົ້ມດອກ. ມາພີ່ນ້ອງເອີຍ ບາດນີ້ ມາເດີພີ່ນ້ອງເດີ ກິນເຂົ້າສີມືນ້ອງຈັນ. ຈັນຫຍັງ? ພີ່ນ້ອງເອີຍ ຈັນ ຈັນຫຍັງ? ຈັນທິດາ. ເບິ່ງ ມາຢູ່ແຈນີ້ດອກ ມັນຈັ່ງເຫັນ. ໂອ້ ນ້ອງຈັນທິດາ ໂອ້ ຫອມເນາະ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ມາເດີກິນເຂົ້ານຳກັນ. ຊີມດູ ແຕກຕ່າງກັນບໍ່ກັບເອື້ອຍລາວເຮັດ? ຂ້ອຍເຄີຍໄດ້ກິນຢູ່ບໍ່ວ່າເອື້ອຍລາວເຮັດ ແກງໜໍ່ໄມ້ກໍ ແກງໜໍ່ໄມ້ບໍ່? ໝົກໜໍ່ໄມ້ເມື່ອວານຍັງໄດ້ກິນ. ໝົກຫັ້ນບໍ່? ໂອ້ ແຊບໆ ນັ້ນກະ ໝົກໜໍ່ໄມ້ລາວກໍແມ່ນຂອງລາວເຮັດ. ແນມ ແຊບ ປັບໝາກສິບ ລາວໃຫ້ໝາກສາວແລ້ວຫວາ? ເຂົ້າໃໝ່ບໍ່ນີ້? ແມ່ນ ມັນຈະເຄັມໆ. ເຖິງວ່າຈະເປັນເຂົ້າໃໝ່ກໍເນາະ ເຂົ້າໄຮ່ນີ້ກໍ ແມ່ນ ມັນຢາກແຂງເນາະ ແຂງຄືເກົ່າພີ່ນ້ອງເນາະ ມາແຕ່ຫົວຄ່ຳກໍຄືເກົ່າ ບໍ່ຫົວ. ໃຊ້ທັງແມ່ເດ້ຫະ ອ້າວ ກິນແລ້ວບໍ່? ກິນ ຄືວ່າຊວນລົງມາກິນນຳກັນຢູ່ ຊວນມານັ່ງກິນເຂົ້ານຳກັນເນາະ. ມານັ່ງກິນເຂົ້ານຳລູກສາວນີ້ກວ່າ ລູກສາວເຮັດໃຫ້ກິນນີ້ ໄດ້ຊີມຢູ່ບໍ່? ຈັກຊິໃສ່ໃສລະວະ ທ້ອງເຕັມແລ້ວລະວະ. ບໍ່ມີໝ່ອງໃສ່ ມີໝ່ອງໃສ່ແລ້ວລະວະ ເຕັມແລ້ວລະວະ. ໃຊ່ຫະ ອັນທາງນ້ອງບຸດໄດ້ຫະ ບໍ່ກິນເຂົ້າບໍ່? ບຸດສະບາ ບຸດສະບາ ບຸດສະບາຕາ ບຸດສະບາຕາກົມບໍ່? ຕາລາວກົມຢູ່ບໍ່? ບໍ່ໄດ້ກົມ ມັນໂຄ້ງກໍເລີຍໃຫ້ໃສ່ບຸດສະບາຕາກົມ. ຍາມນີ້ອ່ອມໜູເນາະ. ແມ່ນ ເຈົ້າເຮັດເປັນບໍ່ແກງເດ້ ແກງໜູ? ກໍຄືກັນກັບແກງປາ ກໍບໍ່ໄດ້ແຕກຕ່າງກັນດອກ ກໍຄືກັນ ໃສ່ເຄື່ອງຄືກັນ. ມື້ອື່ນຊື້ມາໃຫ້ແກງເດີ ແກງໃຫ້ກິນເດີ. ວ່າເຮັດແບບ ເອົາໝາກພິກໃສ່ໃຫ້ມັນຊິແບບຈິດຈັດແດ່ໜ້ອຍໜຶ່ງ ແກງໜູເນາະ. ເມນູໜູນີ້ເຮັດແນວໃດແຊບ? ບໍ່ຮູ້ຄືກັນ ບໍ່ເຄີຍເຮັດ. ບໍ່ເຄີຍເຮັດ. ແມ່ນ. ແຕ່ວ່າກິນຢູ່ບໍ່? ຮະ? ບໍ່ກິນໜູ. ຢູ່ວຽງບໍ່ເຄີຍກິນ. ບໍ່ ຢູ່ບ້ານ ເຄີຍກິນຢູ່. ເຄີຍກິນ ກິນຢູ່ບໍ່? ກິນ. ຄັນກິນນີ້ ຄັນເຫັນນີ້ຊິຊື້ມາສູ່ກິນຫັ້ນນະ. ນ້ອງຫົວເດ້? ບໍ່ ບໍ່ຕ້ອງຖາມ ບໍ່ເລືອກ ກິນເບິດນ້ອງຫົວວ່າ ກິນເບິດ ແຕ່ບໍ່ກິນເປັດ ບໍ່ກິນແບ້ ເປັດກັບແບ້ ແບ້ບໍ່ກິນ ເຈົ້າເດ້ ເປັດແບ້ກິນບໍ່? ກິນ ກິນເບິດ ກິນເບິດ ຍ້ອນຫຍັງຈະບໍ່ກິນແບ້? ບໍ່ຢາກ ເປັດຍ້ອນຫຍັງກໍບໍ່ຢາກ ມັນຄາວບໍ່? ບໍ່ຢາກກິນ ເອີຍ ເປັດແຮງແຊບ ເນາະ ເປັດນີ້ເຮັດເລືອດແປງ ໂອ້ຍ ຍາມນີ້ເຮັດເລືອດແປງ ມັນຊວດ ຍອດແຫຼະ ເວົ້າແລ້ວເມືອກໍໄປກ່ອນ ໄປໃສ? ຫາກິນເລືອດແປງກ່ອນ ເດ້ ຢູ່ບ້ານດົງ ມີບໍ່? ມີ ໃຫ້ຢາເດ້ ບໍ່ ອັນນັ້ນຄໍແຫບ ຄໍແຫບ ໂອ້ ໄປໄອບໍ່? ແມ່ນ ໂອ້ ແຫບຄໍບໍ່? ຄໍແຫບ ນ້ຳ ເບິດແລ້ວ ເບິດແລ້ວບໍ່ນ້ຳ? ຍັງເນາະ ນ້ຳຄືຊິເບິດໄວແທ້ ຢ້ານວ່າ ເຈົ້າມາເປັນ 20 ພຸ້ນ ມາ 20 ແລ້ວກໍຂອງບໍ່ຈັນອີກຈັກແພັກ ຫ້າ 25 ແພັກ ກິນເບິດມື້ລະຫ້າແພັກ ຄືຢູ່ເນາະ ໂອ້ຍ ຈັກມື້ວະ ແຕ່ມື້ໃດວະ ຂ້ອຍເອົາມາ ມື້ຝົນຕົກຫັ້ນເດ້ ຂ້ອຍກິນເຂົ້າອີ່ມແດ່ແລ້ວຂ້ອຍນະ ໂອ້ຍ ຂ້ອຍກໍຫາກິນເຂົ້າມາ ກິນເຂົ້າແລ້ວກໍເຂົ້າມາ ແລ້ວກໍນ້ອງເພິ່ນກໍເຮັດເມນູແກງອັນປາສູ່ກິນວ່າ ນ້ອງເພິ່ນຍັງບໍ່ໄດ້ກິນເຂົ້າເຊົ້າເດ້ ມາ ຢ່າເດ້ ເພິ່ນວ່າຕຸ້ຍ ຢ້ານ ເຈົ້າຢ້ານຕຸ້ຍ ໂອ້ຍເນາະ ເຮີ້ຍ ຕຸ້ຍ ບໍ່ໄດ້ຕຸ້ຍ ສ່ຳກັນນະກັບເອື້ອຍເຈົ້າ ສ່ຳກັນບໍ່? ສ່ຳກັນ ນ້ຳໜັກສູສີເຂົາວ່າເນາະ ລື່ນກັນໜ້ອຍໜຶ່ງ ປະມານຂີດສອງຂີດ ໃສ ກິນໄດ້ໄໝ? 49 49 ຄື 48 2 ໂລ ໂລໜຶ່ງ ໂອ້ ບໍ່ແມ່ນ 48 ຂ້ອຍ 44 44 ແມ່ນ ເຈົ້າ 49 ບໍ່ເຈົ້າ? ໂອ້ ລືມ ຫຼາຍແລ້ວຊະ 5 ໂລພຸ້ນ ມັນລົງແລ້ວນະ ຕອນນັ້ນ 53 ຕະກີ້ມາແຕ່ວຽງນະ ແຕ່ 53 ເຈົ້າເດ້ຈານ? ຂ້ອຍ 56 56 ໜຶ່ງບໍ່ເຈົ້າ? ຫວາ ເອົາເອີຍ 56 ໂລ ຂ້ອຍ 65 ໄດ້ຂ້ອຍນະ 56 ຫວາ ຈານ ເຈົ້າບໍ່ຮອດ 60 ບໍ່? ໂອ້ຍ ເວົ້າໄປເລີຍ ເອີ ອັນນີ້ນະ ໂຕໃຫຍ່ມາຮອດ 60 ເນາະ ໂອ້ຍ ປະມານນັ້ນແຫຼະ ປະມານ 60 ເວົ້າບໍ່ເປັນຕາເຊື່ອໃດ 56 ແຫຼະເນາະ ແຕ່ວ່າຄັນຢູ່ໄທນະ ນ້ຳໜັກຂ້ອຍ 48 49 ຕອນເຮັດວຽກຢູ່ໄທ ຕື່ນຕັ້ງແຕ່ 4 ໂມງເຊົ້າໄດ້ເລີກກະ 8 9 ໂມງແລງ ມາຢູ່ບ້ານກິນດີບໍ່? ມາຢູ່ບ້ານນະ ກິນດີ ກະເຮົາບໍ່ໄດ້ເຮັດວຽກແບບວ່າອັນ ບໍ່ໄດ້ໜັກເກີນໄປເນາະ ແມ່ນ ເຈົ້າມາແບບນີ້ທີ່ເຂົາເຈົ້າ ແມ່ນ ກິນແລ້ວເຈົ້າກໍຕອນແລງເຈົ້າກິນເຂົ້າຫຼາຍເຈົ້ານອນເລີຍ ແມ່ນ ມັນແຮງຕຸ້ຍໄວ ຄົນຕຸ້ຍໄວນີ້ແຮງແບບ ບໍ່ໄດ້ຍາກ ກິນໜ້ອຍໜຶ່ງກໍຕຸ້ຍ ຢ້ານອ້ວນລະວະ ກິນໜ້ອຍໜຶ່ງກໍຕຸ້ຍ ເຫັນບໍ່ລະບໍ? ບໍ່ເທົ່ານັ້ນເຈົ້າບໍ່ຕ້ອງກິນ ຈັບຕອນແລງບໍ່ຕ້ອງກິນກໍໄດ້ ຄະແນນບໍ່ຈຳເປັນ ຄະແນນວ່າຢາກລົດຫຸ່ນດອກວ່າ ລົດເຮັດຈັ່ງໃດ ອົດ ເພາະວ່າກິນແລ້ວກໍນອນເດ້ຕອນແລງ ລະບົບເຜົາຜານມັນບໍ່ນັ້ນ ມາອອກກຳລັງກາຍຄື ຈັກຊິອອກກຳລັງກາຍຢູ່ໃສ ກົ້ນ ແລ່ນ ເນີ້ຍ ແລ່ນຫຼິ້ນໝາກຕະລຸດແຖວນີ້ ແລ່ນໄປແລ່ນມານີ້ ແລ່ນຈາກນ້ຳເຊມາພີ້ ຫຼືວ່າຍູ້ນ້ຳກໍໄດ້ ນີ້ ໄປອອກກຳລັງກາຍເດີກັບນ້ອງຍາມມື້ ຍູ້ນ້ຳພໍດີກ້າມເສຍນຳ ເຈົ້າຢ້ານກ້າມຂຶ້ນ ເບິ່ງກ້າມເອົາໃຫຍ່ໆນີ້ ສ່ຳກ້າມຜູ້ຊາຍ ສ່ຳບໍ່ກ້າມຂ້ອຍ ໂອ້ ບໍ່ໄດ້ໃຫຍ່ນະ ກໍວ່າໄປເລີຍນ້ອງຫົວ ທຳມະດາ ເອົ້າ ຮາລີ ມັນຊິເປັນຫຍັງກ້າມໃຫຍ່ ແຮງດີເດ້ ໂອ້ ເຊິ່ງມີເຫື່ອມີແຮງເນາະ ປົກປ້ອງຄົນອື່ນໄດ້ເດ້ ສາມາດອັນປົກປ້ອງ ມີກ້າມ ລົດບໍ່ຈັນ ຄູ່ລົດ ລົດບໍ່ຈັນບໍ່? ບໍ່ຊິແມ່ນ ຝົນກໍມາອີກແລ້ວ ມາແລ້ວບັດນີ້ ທີມງານເຂົ້າມາຫຼາຍເດ້ ຍັງບໍ່ໄດ້ແມ່ນເບິດເທົ່ານີ້ເດ້ ຍັງມີອີກ ຍັງມີອີກ ບ່າວຈັນ ແລ້ວກໍບ່າວເພິ່ງ ບ່າວບຸນ ບ່າວ ບ່າວບຸນບ້ານປ່າ ບ້ານປ່າ ລຸງເຮີມ ບຸນສາລະວັນ ບ່າວຊຽງ ເຂົາຍັງ ບ່າວຊຽງ ເຂົ້າມາກັນເລີຍ. ກິນຄືບໍ່ຢາກແທ້ ເປັນແນວໃດ ມັນບໍ່ແຊບບໍ່ ເຈົ້າຂອງເຮັດ? ແຊບ. ມັນເລີຍວ່າຢາກເຂົ້າຕິ ຄືວ່າຢາກເຂົ້າ. ຄືເຮົາຖ້າບໍ່ກິນເຂົ້າ ກິນກັບເຂົ້ານີ້ມັນບໍ່ແຊບປານໃດ. ຕ້ອງກິນກັບເຂົ້າ ເຂົ້າໂຮງບໍ່? ແມ່ນ. ເນາະ ກິນກັບເຂົ້າເຈົ້າ. ແມ່ນ. ເຂົ້າກັນແບບມັນມີນ້ຳມີຫຍັງລະ. ແມ່ນບໍ່ ລົດບໍ່ຈັນ? ບໍ່ຈັນຫຼືບໍ່ບຸນ ຄືກັນເນາະ ແຍກແຍະບໍ່ອອກເລີຍ. ລົດມັນຕ້ອງເບິ່ງປ້າຍ ຄັນວ່າມີປ້າຍກໍໄດ້ຕິ. ຂອງບໍ່ບຸນກັບປ້າຍລົດ. ໜ້າຊິບໍ່ບຸນ ບໍ່ບຸນ ບໍ່ບຸນ ບໍ່ບຸນ. ໃສ່ເບິ່ງຄືນກ່ອນ ຕ້ອງສັງເກດເບິ່ງຄືນ. ບໍ່ ບ່າວຈັນ ບ່າວຈັນ ຄືນບໍ່ຫຼຸດນີ້ແມ່ນແຫຼະ ບ່າວຈັນແຫຼະ. ອໍ ຄຶ້ມໆ ຢູ່ເນາະ ມາເດີ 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 ກິນເຂົ້າ ກິນເຂົ້າ. ຊິຮ້ອງແນວໃດ ເຂົາປິດອັນ ຮະ ເອົາ ລາວເອົາລົງເດ້ກິນນີ້. ອີ່ມແລ້ວບັດ ມາຊິມອັນສີມືນ້ອງຈັນນີ້. ມື້ໜ້າກິນແກງໜໍ່ໄມ້ບັດນີ້ເນາະ. ແກງໜໍ່ໄມ້ເດ້ຄັກຂ້ອຍ. ເຈົ້າເອົາລົດໃຜໄປຮັບນ້ອງເຈົ້າ? ອົງມາກິນເຂົ້າ. ໂມຫົວ ເຈົ້າເອົາລົດໃຜໄປຮັບນ້ອງເຈົ້າ? ຢືມລົດລຸງ. ຢືມລົດລຸງ. ມາ ມາ ມາ. ເກັ່ງເນາະເຈົ້າ ຂັບລົດອອກຈາກທາງນີ້ໄດ້. ໂອ້ ສຸດຍອດເລີຍ. ລົ້ມແລ້ວ ຍອມຮັບ ລົ້ມບໍ່? ເລີຍວ່າ ແມ່ນ. ຍອມຮັບວ່າລາວເກັ່ງອີ່ຫຼີ. ເອີ ເກັ່ງ ເກັ່ງ ເກັ່ງ. ສຸດຍອດ. ຂ້ອຍຍັງ ໂອ້ ເກັ່ງ ຍອດເລີຍ. ໄດ້ຢູ່ບໍ່ອາຈານ? ໂດຍ ໄດ້ ໄດ້ ໄດ້. ເດີພີ່ນ້ອງເດີເນາະ. ມາເດີ ມາເດີ ມາເດີ. ມາກິນເຂົ້າເດີ. ມາກິນເຂົ້າເດີ. ບ່າວໄລປັບໝາກ 10. ແຊບ ແຊບ. ໝາກ 20 ເລີຍບໍ່ໄດ້ບໍ່? ເອົາ ເອົາ 15 ໄປ. ຄືວ່າໃຫ້ລາວ 15 ໜຶ່ງ. ຮະ? ຮະ? ຄືບໍ່ໃຫ້ລາວ 20 ຊະ? ມັນບໍ່ແຊບ. ແຊບຢູ່ ແຕ່ວ່າ ປັບໝາກ 10 ເດີ ແຕ່ວ່າຍັງສູ້ແມ່ບໍ່ໄດ້. ແບ່ງໄວ້ຢູ່ຕິ. ຍັງແບ່ງໄວ້ຢູ່ ຍັງສູ້ແມ່ເຈົ້າບໍ່ໄດ້. ອີ່ມແລ້ວ. ອີ່ມແລ້ວ. ໂດຍ ໄປລ້າງມືກ່ອນ. ໄປ ໄປ. ອີ່ມແລ້ວຂ້ອຍກະ ເອົາ ຂອບໃຈຫຼາຍໆ. ອຶບ ເປັນຈັ່ງໃດ? ໂອ້ຍ ບໍ່ເພິ່ງໂທມາຫຍັງເນາະເບິ່ງ. ອ້າວ ເນາະ ພີ່ນ້ອງເອີຍ ຫຼັງຈາກກິນເຂົ້າແລ້ວເນາະ ເກັບພາເຂົ້າພານ້ຳ ເຜົາກອງໄຟອີກແລ້ວ. ໂອ້ຍ ໂອ້ຍ ໜຶ້ງເຂົ້າອີກແລ້ວ. ເຂົ້າຄືເຕັມຕິບຢູ່ ເຕັມຕິບເບິດຊຸອັນຢູ່ ຄືໜຶ້ງແມ່. ເບິ່ງນ້ອງເພິ່ນເຮັດນະພີ່ນ້ອງເອີຍ. ໂອ້ຍ ຊວນລົງກິນເຂົ້ານຳກໍບໍ່ລົງເນາະເຈົ້າເນາະ. ກິນແລ້ວແມ່ ກິນແລ້ວ. ໃສນ້ອງຈັນໄປໃສ? ເພິ່ນເດ້ຢູ່ຫັ້ນ ຈັນເອີຍ. ຈັນ ຈັນດາລາ ຫຼື ຈັນກັງໂກະ? ແຊບ ມື້ ແຊບ ມື້ໃດຊິພາລູກລົງໄປຢ້ຽມພໍ່ເພິ່ນ? ວ່າອາທິດໜ້າ. ອາທິດໜ້າ. ໂດຍ ເອີ ມັນມາແລ້ວ. ອາທິດໜ້າພາເພິ່ນໄປເນາະ. ໂດຍ ໄປແລ້ວຊິໄປກັບ ຫຼືວ່າໄປນອນພຸ້ນ? ບໍ່ຮູ້ ບໍ່ ບໍ່ ໄປກັບ. ໄປກັບເນາະ. ໂດຍ ໄປກໍຕ້ອງອອກແຕ່ເຊົ້າແລ້ວເນາະແມ່ເນາະ. ເຈົ້າກໍເຄີຍໄປຢູ່ບໍ່? ເທື່ອດຽວ. ເທື່ອດຽວ. ໂດຍ ແຕ່ເຫິງແລ້ວໄປຢູ່. ໄດ້ຮອດປີແລ້ວບໍ່? ໂອ້ 2 ປີແລ້ວ ເຮົາບໍ່ໄດ້ໄປ. ໄປກໍແຕ່ເພິ່ນເຂົ້າແລກໆ ພຸ້ນ. ໃຊ່ ໄອ້ລູກ ໄດ້ລູກຊາຍເຈົ້າຜູ້ນ້ອຍຄື ເຂົ້າໂຮງຮຽນ. ອໍ ໄປເຂົ້າໂຮງຮຽນ ມາຍາມໃດກໍຄືບໍ່ພໍ້ເພິ່ນຫັ້ນນະ. ເຂົ້າໂຮງຮຽນ ວ່າແຕ່ເຂົ້າໂຮງຮຽນກໍດີ. ຊວນກິນນີ້ ລົງໄປກິນເຂົ້ານຳແດ່ເດີ ວ່າມາແຕ່ລະເທື່ອບໍ່ໄດ້ນັ່ງກິນນຳ ບໍ່ລົງຈັກເທື່ອ. ມາຄົບເບິດແລ້ວບັດນີ້ເນາະ ລູກບັດນີ້ເນາະ. ໂດຍ. ໃຊ້ມານັ່ງຂ້າງໆແມ່ດູ ຄືຈັ່ງວ່າເພິ່ນວ່າ ອັນ FC ເພິ່ນວ່າໜ້າຕາຄືກັນກັບແມ່ວ່າ ນ້ອງຈັນ ເພິ່ນເຮັດຫຍັງ? ທາກະແປງ ບອກເພິ່ນມາ. ຍັງແຕ່ງໜ້າຢູ່ເນາະ. ເອົາໃຫ້ນ້ອງເພິ່ນນັ້ນກ່ອນພີ່ນ້ອງເອີຍ. ໃຄຢູ່ເຜົາຍາມນີ້ອາກາດອັນມັນໜາວແດ່ເນາະ. ເດືອນ 4 ເດືອນ 5 ກໍແຮງ. ນີ້ກໍແມ່ບໍ່ມີໃຫ້ດູເຂົາຮ້ອນ. ເຂົ້າຄືວ່າບັກຫຼາຍໜຶ່ງຄືໜຶ້ງອີກແມ່. ຫຼາຍອັນນີ້. ໜຶ້ງເຂົ້າຍັງແຖວນີ້ນະ. ເຂົ້າ ອໍ ບໍ່ບຸນມາ. ອໍ ເຂົ້າໃໝ່ບໍ່? ໂດຍ ເຂົ້ານາ. ເຂົ້ານາ ອັນນີ້ເຂົ້າໄຮ່ເນາະ. ໂດຍ ເຂົ້າໄຮ່. ໜຶ້ງໃຊ້ປະສົມກັນ ມັນຈັ່ງອ່ອນ. ແຕ່ວ່າເຈົ້າໜຶ້ງວານນີ້ອ່ອນຄັກເນາະ. ມື້ນີ້ບັດຄືອອກແຂງໆ ຫຼືວ່າມັນມີເຂົ້າເຢັນຫຼາຍບໍ່ວານນີ້? ເຢັນຫຼາຍ. ຄັນເຂົ້າເຢັນຫຼາຍອ່ອນເນາະ. ເຢັນເລີຍ. ເພິ່ນມາແລ້ວຊິໃຫ້ເພິ່ນຢູ່ນຳເລີຍບໍ່ ຫຼືວ່າໃຫ້ເພິ່ນໄປເຮັດວຽກເຮັດງານຄືເກົ່າ? ອີຫຍັງອະ? ຈັກນຳເຂົາ ເບິ່ງຫຼານໄປໃສ. ເພິ່ນໃຫ້ເບິ່ງຫຼານ. ໂດຍ. ວ່າຈັນວ່າຫັ້ນໄດ້ເດືອນສູງຫັ້ນກໍໄປອີກ. ໂອ້ ຄັນມີເງິນເດືອນສູງກໍໄປເນາະ. ໂດຍ. ອັນນີ້ກໍແຮງເອົາເດັກນ້ອຍ ເມື່ອຍແລ້ວເນາະ. ໂດຍ. ກາງຄືນຍັງບໍ່ໄດ້ນອນ. ນັ້ນກໍມີ. ເອົ້າ ເອົາເດັກນ້ອຍເພິ່ນໄຫ້ຍາມໃດກໍໄດ້ລຸກແລ້ວ. ບໍ່ໄດ້ນອນເລີຍ ໄຫ້ຕະຫຼອດ. ເງິນເດືອນກໍບໍ່ໄດ້ສູງ 2 ລ້ານ 5. 2 ລ້ານ 5. ໂດຍ. ແຕ່ວ່າກິນຢູ່ນຳເພິ່ນເນາະ. ໂດຍ. ກິນຢູ່ນຳເພິ່ນກໍມັນກໍບໍ່ຄຸ້ມເລີຍ. ເຂົ້າຫັ້ນນະ ກາແຟນ້ຳແດງຫັ້ນກໍຊື້ເອງ. ແນວມັນໂຕນະ. ຊື້ເອງຫັ້ນນະ ອັນນັ້ນ. ຊື້ເອງແຫຼະໂຕນະ. ແມ່ນ. ຈັນເອີຍ ກຶ້ຍ ລົງເລີຍ. ເອົາເນາະ ພີ່ນ້ອງເອີຍ ເພິ່ນວ່ານ້ອງຈັນນີ້ຄືກັນກັບແມ່ເພິ່ນວ່າເນາະ ຄືບໍ່ພີ່ນ້ອງ? ລ້ຽງເດັກນ້ອຍນຳ ກໍເຮັດກັບເຮັດງານບ້ານນຳເນາະ. ແມ່ນ. ປ່ຽນກັນກັບໝູ່. ເຮັດຢູ່ກັນຈັກຄົນ ອັນເຮັດວຽກໃນຫັ້ນ? ສອງຄົນ. ສອງຄົນ. ແມ່ນ. ຍາມເພິ່ນໄຫ້ຍາມມື້ຄືນກໍໄດ້ລຸກແລ້ວເນາະ. ແມ່ນ. ເພິ່ນ ທັງເອົາທັງກາງເວັນ ແລະກໍກາງຄືນ. ເພິ່ນນອນຢູ່ນຳຊຸເຈົ້າເລີຍບໍ່? ແມ່ນ. ເພິ່ນບໍ່ໄດ້ນອນນຳແມ່ເພິ່ນບໍ່ຊະຍາມມື້ຄືນ? ບໍ່ ມີແຕ່ອ້າຍຫັ້ນແຫຼະ ມີແຕ່ອ້າຍລາວຫັ້ນແຫຼະນອນ ບາງເທື່ອກໍນອນ ບາງເທື່ອກໍບໍ່ໄດ້ນອນ. ອາຍຸຈັກປີ ອັນຜູ້ຊຸເຈົ້າລ້ຽງ? ອັນຜູ້ນ້ອຍໆ ອັນປະມານປີປາຍ. ໂອ້ ຍາກນຳຜູ້ນັ້ນແຫຼະເນາະ. ແມ່ນ. ເພິ່ນໄຫ້ເດ້ ກາງຄືນໄຫ້ຕະຫຼອດ. ເມື່ອຍນຳຕົວນັ້ນແຫຼະເນາະ ບໍ່ໄດ້ຫຼັບບໍ່ໄດ້ນອນແຫຼະ. ແມ່ນ. ກັນ ແຕ່ວ່າຊິໃຫ້ລົງໄປຢູ່ໝ່ອງເກົ່າກະບໍ່ໄປເນາະ. ແມ່ນ. ມີແຕ່ຄັນມີງານໃໝ່ແຫຼະໄປເນາະ. ໂດຍ. ເພາະວ່າຢູ່ບ້ານເຮົາມັນກະວຽກງານມັນກະບໍ່ມີພີ່ນ້ອງເອີຍ. ມີແຕ່ຫາງານໂຕເງິນເດືອນແພງໆແດ່ເນາະ ແລ້ວກະຈັ່ງໄປ. ໄປຍັງຢູ່ ໄດ້ຢູ່ນຳແມ່ນີ້ ຢູ່ນຳແມ່ນີ້ເປັນຫຍັງ? ຢູ່ບໍ່ມີເງິນຕິ? ບໍ່ມີເງິນໃຊ້ເນາະ. ເປັນຈັ່ງໃດ ເຫັນລູກສາວບໍ່ ແຕ່ບໍ່ໄດ້ເຫັນລູກສາວຈັກເດືອນນະ? 7 ເດືອນນະ. 7 ເດືອນ 6 ເດືອນ. ນີ້ກໍດີໃຈຫັ້ນແຫຼະ. ດີໃຈແລ້ວ ລູກມາຄົບໜ້າຄົບຕາແລ້ວເນາະ. ເຮືອນໃໝ່ໆ. ມາຮອດເຮືອນໃໝ່ເນາະ. ໂດຍ ຫ້ອງນ້ຳກໍມີ. ສະບາຍ ຍັງຂາດແຕ່ນ້ຳບັດນີ້ ຍັງຂາດແຕ່ນ້ຳກັບໄຟ ພີ່ນ້ອງເອີຍ ເຮືອນນ້ອງເພິ່ນນະ. ແຕ່ວ່າງົບນ້ຳນີ້ມີແລ້ວ ມີແຕ່ຫາໄອ້ມື້ເຈາະຊື່ໆ ແຕ່ງົບໄຟນີ້ຍັງບໍ່ມີເນາະ. ແຕ່ບໍ່ຮູ້ວ່າເຮົາຕໍ່ມາໃນນີ້ນີ້ ເຮົາເຈາະນ້ຳ ໃຊ້ນ້ຳໃຊ້ໃດແຫຼະ. ຄືເຈົ້າຕໍ່ມານີ້ນີ້ ຄືເຈົ້າຕໍ່ມາໃນນີ້ນີ້ ເຈົ້າຕ້ອງເປັນຄົນຈ່າຍບໍ່ແມ່? ໂດຍ. ຕ້ອງເປັນຄົນຈ່າຍທຸກເດືອນເນາະ. ໂດຍ. ໄດ້ມີຈັກເຮືອນທີ່ຕໍ່ນຳລາວນີ້ ຫຼືວ່າ ສາມເຮືອນ. ສີ່ຫຼັງ. ສີ່ຫຼັງຄາ. ອ້າຍເສງ. ອ້າຍເສງໄປກໍບໍ່ໃຫ້ ເຈົ້າຫັ້ນບໍ່ໄດ້ອອກເງິນ. ມີ ອະໄພ ໃຫ້ໄປອັນນັ້ນນະ. ມີແຕ່ຊຸເຈົ້າປ່ຽນກັນອອກເນາະ. ຄືເດືອນນີ້ຈະອອກ ເດືອນໜ້າເຮືອນຫຼັງນັ້ນອອກເນາະ. ລວມກັນໂລດ. ຈ່າຍແບບເດືອນນີ້ກໍມີເທົ່າໃດກໍລວມກັນ ເອົາມາຫານກັນເນາະ. ໂດຍ. ເດືອນໜຶ່ງຈ່າຍເດືອນລະຈັກພັນ? 180,000. ລວມແຫຼະ ລວມກັນແລ້ວບໍ່ ຫຼືວ່າຍັງບໍ່ທັນ? ລວມກັນຫັ້ນນະ. ແລ້ວກໍເອົາມາຫານກັນບັດນີ້ເນາະ. ໂດຍ. ຫານສາມ ກະຊິຕົກຢູ່ປະມານເທົ່າໃດ? ຄົນລະເທົ່າໃດ? ສາມ ປະມານຄົນລະ 60 ປາຍພັນເນາະ. ແມ່ນຢູ່ບໍ່? ຂ້ອຍກໍໄລ່ບໍ່ຖືກ ຂ້ອຍກໍ ມັນກໍເປັນບາງເດືອນເນາະ. ໂດຍ. ແຕ່ວ່າບັດນີ້ຄັນສົມມຸດວ່າເຈົ້າເຈາະນ້ຳເຈາະຫຍັງໃສ່ໃດໃສ່ຫຍັງ ເຈົ້າໄດ້ຊິໄດ້ເສຍຫຼາຍແບບນີ້ເນາະ. ໂດຍ. ເພາະວ່າເຈົ້າຕ້ອງໃຊ້ນ້ຳໃຊ້ຫຍັງ. ຕ້ອງໄປມີເງິນນີ້ກໍຕິດໜີ້ເຂົາ. ຂອບເຂົາ ໄປຮັບຈ້າງອີກໃຫ້. ຄັນມີນ້ຳແລ້ວ ໄຟເສັ້ນນ້ອຍໆນີ້ມັນຊິເຖິງຢູ່ບໍ່ນີ້ເນາະ? ມັນໃຊ້ຫຼາຍຢ່າງເດ້ ເຮົາຕໍ່ມານີ້. ຄັນມີໄຟເປັນຂອງຕົວເອງກໍຄືຊິດີເນາະ. ຫຼັກໄຟມັນເຂົ້າມາທາງໃດ ຄືບໍ່ເຫັນບໍ່? ໂອ້ ນີ້ເນາະ. ໂອ້ ຕໍ່ກໍບໍ່ໄກປານໃດພີ່ນ້ອງເອີຍ ຄັນຕໍ່ເຂົ້າມາກັນນີ້ເນາະ ຫຼັກໄຟ ຫຼັກໄຟຢູ່ນີ້ເນາະ ຕໍ່ເຂົ້າມາ. ນີ້ແຫຼະພີ່ນ້ອງເອີຍ FC ເພິ່ນວ່າຄອມເມັນມາວ່າ ທາງນ້ອງຈັນນີ້ຄືກັນກັບແມ່ເນາະ. ກະຄ້າຍໆບໍ່? ຕ່າງກັນນັ້ນແຫຼະ. ຕ່າງບໍ່? ນ້ອຍຄືແມ່ ຫົວໃຫຍ່ຄືພໍ່. ຫົວໃຫຍ່ຄືພໍ່. ໂດຍ. ຄືຈັ່ງວ່າສ່ຳກັນກັບນ້ອງຫົວກະ ເອົາໄປເອົາມາຈັ່ງວ່າຜູ້ນີ້ບໍ່ຈັກຊິສູງກວ່າ. ເອົາ ໂອເຄຊະເນາະ ມີແຕ່ວ່າທາງອ້າຍຊິອອກໄປວຽກໄປງານຕໍ່ກ່ອນເດີ. ໂດຍ. ມາມື້ອື່ນຊິເຂົ້າມາຫາອີກ. ໂດຍ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ. ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄົນເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ.